ກໍມີ FC ຫຼາຍໆຄົນເນາະ ທີ່ທັກມາຖາມຂ້ອຍວ່າ ການເຮັດເພຈນີ້ມັນຕ້ອງໃຊ້ເວລາຈັກເດືອນ ຫຼືວ່າຈັກປີເນາະ ມັນຈັ່ງຈະສາມາດສ້າງລາຍໄດ້ໄດ້ໃນເຟສບຸກທຸກຄົນເນາະ. ອັນນີ້ຕ້ອງບອກຕົງໆແບບນີ້ທຸກຄົນ ກໍຄືເຟສບຸກນີ້ມັນຈະບໍ່ມີສູດຕາຍໂຕເນາະທຸກຄົນເນາະ ມັນອາດຈະຕ່າງກັບຢູທູບເນາະ. ກໍຄືເທົ່າທີ່ເຮັດມານະ ມັນຈະບໍ່ມີສູດຕາຍໂຕທຸກຄົນ ມັນແລ້ວແຕ່ຄົນ ບາງຄົນກໍຜ່ານໄວ ບາງຄົນກໍຜ່ານຊ້າ ບາງຄົນກໍເຮັດເປັນປີເນາະ ເພື່ອຊິຜ່ານເນາະ. ແຕ່ວ່າເທົ່າທີ່ຂ້ອຍສັງເກດລ່າສຸດເນາະທຸກຄົນ ບ່າວພອນໄຊກັບບ່າວໝີມື້ນີ້ເນາະທຸກຄົນເນາະ ລາວຜ່ານ ເຊິ່ງລາວໃຊ້ເວລາໃນການເຮັດນະປະມານ 2 ເດືອນເນາະ. ອ້າຍພອນໄຊເຮັດໜ້າຈະປະມານ 2 ເດືອນທຸກຄົນເນາະ ສາມາດຜ່ານການສ້າງລາຍໄດ້ໄດ້ໃນເຟສບຸກ. ກໍຖືວ່າ 2 ເດືອນນີ້ຖາມວ່າດົນບໍ່? ຖືວ່າໄວແຮງທຸກຄົນເນາະ 2 ເດືອນ ຂ້ອຍຮູ້ສຶກວ່າໄວແຮງເນາະ. ບາງຄົນເຮັດເປັນປີ 2 ປີກໍຍັງບໍ່ໄດ້ເນາະ ບາງຄົນເນາະ 4-5 ເດືອນຈັ່ງຊີ້ຍັງບໍ່ໄດ້ເນາະ. ແຕ່ວ່າອັນນີ້ເຮັດພຽງແຕ່ 2 ເດືອນກໍສາມາດສ້າງລາຍໄດ້ໄດ້ ຖືວ່າເປັນອີ່ຫຍັງທີ່ມັນໄວແຮງທຸກຄົນເນາະ. ແລ້ວກໍຜູ້ຕິດຕາມລາວກະຕອນນີ້ໃກ້ຊິຮອດແສນແລ້ວ ແຕ່ວ່າໄວທີ່ສຸດກວ່ານັ້ນກໍຄືຂ້ອຍ ຂ້ອຍເຮັດ 2 ອາທິດ ຜ່ານການສ້າງລາຍໄດ້ທຸກຄົນເນາະ ພຽງແຕ່ 2 ອາທິດ. ແຕ່ວ່າໃນຊ່ວງນັ້ນໜ້າຈະເປັນຊ່ວງທີ່ມັນແຈກຫັ້ນນະທຸກຄົນເນາະ ຂ້ອຍກະບໍ່ແນ່ໃຈວ່າມັນໄດ້ນຳຫຍັງເນາະ ກໍໜ້າຈະເປັນຊ່ວງທີ່ມັນແຈກຫັ້ນແຫຼະ ຂ້ອຍກໍເລີຍໄດ້ໄວ. ແຕ່ເຂົາເຈົ້າວ່າໄດ້ທີຫຼັງກໍຖືວ່າໄວທຸກຄົນ 2 ເດືອນເນາະ. ສຳລັບໃຜທີ່ເຮັດຄລິບທຸກຄົນເນາະ ໜຶ່ງເລີຍຕ້ອງສະແດງຕົວຕົນເຮົາອອກມາໃຫ້ເຕັມທີ່ເນາະ ຕ້ອງແບບ ເຈົ້າຕ້ອງພັດທະນາໄປເລື້ອຍໆນະທຸກຄົນເນາະ ຕ້ອງຂະຫຍັນລົງຄລິບ. ບາງຄົນແບບຫວັງແຕ່ເງິນຫັ້ນນະ ເຮັດລົງຄລິບສອງສາມຄລິບ ມັນບໍ່ຂຶ້ນຟີດພັດທໍ້ແລ້ວ ມັນບໍ່ໄດ້ງ່າຍຂະໜາດນັ້ນທຸກຄົນເນາະ ມັນກໍຕ້ອງໃຊ້ເວລາຫັ້ນແຫຼະ. ບາງທີເຈົ້າລົງຄລິບທີ 10 ຄລິບທີ 20 ມັນກໍບໍ່ຂຶ້ນ ມັນອາດຈະໄປຂຶ້ນຄລິບທີ 50 ກໍເປັນໄປໄດ້ ແມ່ນບໍ່ລະທຸກຄົນ? ສະນັ້ນເຮົາຕ້ອງຂະຫຍັນເນາະ ພັດທະນາຕົວເອງໄປເລື້ອຍໆ ໃນການເຮັດຫຍັງກໍຕາມທຸກຄົນເດີ. ສຳລັບໃຜທີ່ວ່າຢາກເຮັດຄລິບຄືກັນກໍເປັນກຳລັງໃຈໃຫ້ເດີທຸກຄົນ.